ອ້າວ ສະບາຍດີ FC ໝົດສູ່ຜູ້ສູ່ຄົນຄືເກົ່າພີ່ນ້ອງ. ຄືວ່າຕອນນີ້ຄືວ່າເບິ່ງໜ້າເບິ່ງຕານີ້ກໍຈ່ອຍຜອມແຮງເນາະ ເພາະວ່າບໍ່ສະບາຍໄດ້ເກືອບເດືອນໜຶ່ງເນາະ ເພາະວ່າເຫັນເນາະ ນ້ຳໜັກກໍລົງ ໜ້າຕາກໍລົງວູບເລີຍ ກໍເລີຍບໍ່ໄດ້ຖ່າຍຄລິບລົງຢູທູບເນາະພີ່ນ້ອງ. ບໍ່ສະບາຍ ເບິ່ງສະພາບຈ່ອຍແຮງ. ອີກຢ່າງກໍຝົນຕົກຊ່ວງນີ້ ອອກໄປໃສບໍ່ໄດ້. ມື້ນີ້ກໍຊິມີແນວຊິເຊີໄພຣສ໌ເນາະ ກໍຄືເຊີໄພຣສ໌ຫັ້ນແຫຼະພີ່ນ້ອງ ມາໃຫ້ທ່ານຜູ້ຊົມໄດ້ເບິ່ງ ກໍຄືຖືກລາງວັນເນາະ ໄດ້ລາງວັນ ເພາະວ່າມື້ວານນີ້ໄປຊື້ໄດ້ປະມານ 500,000 ກີບເນາະ 600,000 ເນາະ ເພາະວ່າເກືອບໄດ້ຖືກ 5 ລ້ານພີ່ນ້ອງ ເພາະວ່າ ກໍເພາະວ່າບໍ່ມີເງິນຊື້ ນີ້ເນາະ ເຫັນບໍ່ພີ່ນ້ອງ? ນີ້ແຫຼະ ເກືອບໄດ້ 5 ລ້ານເນາະ ແຕ່ໄດ້ 500,000 ເນາະ. ຊິເອົາໄວ້ກ່ອນ ຈັກໜ້ອຍນີ້ກໍຊິໄປເອົາ ຊິໄປເອົາເງິນລາງວັນເນາະ ໄດ້ 600,000 ກີບເນາະ ກໍຄືເລກສາມໂຕໄດ້ 1,100 ໄດ້ 500,000 ແລ້ວກໍເລກສອງໂຕ ສອງໂຕນີ້ແມ່ນ 2,000 ໄດ້ 120,000 ເນາະ ກະດີໄດ້ຖືກເລກ ຈຶ່ງໄດ້ມີເງິນໃຊ້ມາລົດ ເງິນແປງລົດ ແລ້ວກະເງິນຊື້ຢາໜ້ອຍໜຶ່ງເນາະ. ເບິ່ງສະພາບການຕອນນີ້ກະ ໂອ້ ມັນຈ່ອຍແຮງ ມັນລົງແຮງ ມັນບໍ່ໄຫວເນາະ. ປານຄົນອາຍຸ 40 50 ປີນີ້ ແຕ່ຂ້ອຍຫາກອາຍຸ 20 ປາຍປີເນາະ ເມຍກໍບໍ່ທັນໄດ້ ອີ່ຫຍັງກໍບໍ່ທັນໄດ້ ອີ່ຫຍັງກໍບໍ່ທັນມີ ແຕ່ເຈັບປວດອອດແອດໆອີກ. ໂອ້ຍ ເອົາ ຕອນນີ້ເຮົາກຳລັງຊິໄປອັນນັ້ນເນາະ ໄປເອົາເງິນລາງວັນຢູ່ບ່ອນເຂົາຂາຍຫັ້ນແຫຼະພີ່ນ້ອງ. ແຕ່ວ່າຕອນນີ້ ຕອນເຊົ້ານີ້ໄປແລ້ວ ແຕ່ວ່າພັດບໍ່ທັນ ເພິ່ນວ່າເຂົາບໍ່ທັນມາ ຫຼືວ່າເຂົາບໍ່ທັນເປີດຫັ້ນແຫຼະ. ແຕ່ຕອນນີ້ກໍໜ້າຈະມາຢູ່ ຕອນນີ້ກໍປະມານບ່າຍໂມງ ບ່າຍໂມງແລ້ວເນາະ ຕອນນີ້ນະ. ຊິໄປເອົາ ແລ້ວກໍຊິໄປໃຊ້ສອຍຕ່າງໆເນາະ. ໂອ້ ເບິ່ງສະພາບນີ້ຄືຄົນບໍ່ໄຫວແຮງເນາະພີ່ນ້ອງເອີຍ. ຈັກຊິເຫຼືອເທົ່າໃດເດ້ບາດນີ້ເນາະ. ໃສ່ນ້ຳມັນ ຕອນນີ້ກະໄປເອົາເງິນທີ່ຮຽບຮ້ອຍແລ້ວເນາະ. ຫຼັງຈາກໄປເອົາເງິນຫວຍຮຽບຮ້ອຍ ລາງວັນ ໂອ້ຍ ໄດ້ປະມານອັນນັ້ນເນາະ ໄດ້ 600,000 ປາຍພີ່ນ້ອງ. ສຸດທ້າຍໝົດຕັບພີ່ນ້ອງເອີຍ ເຫຼືອແຕ່ 200,000 ກີບ ຊື້ແປງລົດແປງລາ ລົດບັງເອີນພັດເພເນາະ. ໂອ້ ຕາຍແລ້ວ ບໍ່ໄດ້ ບໍ່ໄດ້ ມີແຕ່ວ່າມື້ແລງລຸ້ນເອົາໃໝ່ພີ່ນ້ອງເອີຍ. ລຸ້ນເອົາໃໝ່ກ່ອນ ຕອນແລງນີ້ບໍ່ໄດ້ ໝົດກ່ອນ. ສຸດທ້າຍເຫຼືອແຕ່ແສນປາຍ ຫຼື 200,000 ນີ້ແຫຼະ. ຊິໃຫ້ເບິ່ງເນາະ. ໂອ້ ນີ້ແຫຼະ ຍັງເຫຼືອແຕ່ສ່ຳນີ້ເນາະ ເຫຼືອແຕ່ສ່ຳນີ້ ມີແຕ່ໃບ 10,000 ໃນຫັ້ນເນາະ. ໂອ້ ບໍ່ໄດ້ ບໍ່ໄດ້ ພາະວ່າເບິດພໍສົມຄວນເນາະ. ເບິ່ງ ຂ້ອຍໄປເອົາເນາະ ເອົາ 620,000 ໃສ່ນ້ຳມັນ 50 ລ້າງລົດ 50 ແລ້ວຊື້ບັດ 20 ຊື້ນ້ຳ 50 ແປງລົດ 300,000 ແລ້ວຍັງເຫຼືອ ແລ້ວກໍຊື້ເລກຕໍ່ອີກ ຊື້ເລກຕໍ່ອີກປະມານ 50 ປາຍນີ້ແຫຼະ ຫຼື 60 ບໍ່ຈື່ກັນ. ນີ້ ຕົວຊື້ເລກເມື່ອກີ້ນີ້ ຢູ່ໃນບິນນີ້ແຫຼະ ຈັກໜ້ອຍຊິໃຫ້ເບິ່ງ. ແຕ່ວ່າຕົວແລກຈັກຊິອອກຫຍັງ ຕົວແລກນີ້ ເບິດຕັບເລີຍມື້ນີ້ ມີແຕ່ລາຍຈ່າຍ ບໍ່ມີລາຍຮັບເນາະ. ເອົ້າ ບາຍບາຍເນາະ ຄລິບໜ້າພົບກັນໃໝ່ ເພາະວ່າຄລິບນີ້ກະບໍ່ມີຫຍັງຊິລົງ ກໍເລີຍລົງຕົວນີ້ຊະ. ບາຍບາຍ.